ສະບາຍດີ, ມື້ນີ້ມາສານລາຍສາມ ມີດອກສະຫຼັບງາມໆເນາະ. ເອົາຕອກຕັ້ງມາວາງ30 ເສັ້ນ. ເລີ່ມສານເສັ້ນທີໜຶ່ງ, ຍົກໜຶ່ງຂ້າມຫ້າ, ແລ້ວກໍຍົກຫ້າຂ້າມຫ້າໄປເລີຍ. ເສັ້ນນີ້ມັນສານງ່າຍ. ເນາະ, ຍົກໜຶ່ງຂ້າມຫ້າ ແລ້ວຍົກຫ້າຂ້າມຫ້າໄປເລີຍ. ເສັ້ນທີສອງ ຂ້າມສາມຍົກໜຶ່ງ ແລ້ວກໍຂ້າມສາມຍົກສາມໄປເລີຍ. ເສັ້ນນີ້ກໍງ່າຍຄືກັນ. ເລີ່ມຕົ້ນຂ້າມສາມຍົກໜຶ່ງ ແລ້ວກໍຂ້າມສາມຍົກສາມໄປເລີຍ. ສຸດທ້າຍນີ້ມັນອາດຈະເສດສອງເສດໜຶ່ງ ມັນຫຍັງກໍຢ່າມັນເນາະ, ໂຕສຸດທ້າຍເຮົາຕ້ອງຈື່ແຕ່ທາງກົກທີ່ໄປ. ອັນນີ້ເສັ້ນທີສາມ ຂ້າມສອງຍົກສາມ ຂ້າມສາມຍົກໜຶ່ງ ຂ້າມສາມຍົກສາມ ຂ້າມສາມຍົກໜຶ່ງ. ໃນນັ້ນເນາະ. ບາດນີ້ເສັ້ນທີສີ່ ເສັ້ນທີສີ່ ຂ້າມໜຶ່ງຍົກຫ້າ ຂ້າມໜຶ່ງຊະກ່ອນ ແລ້ວກໍໄປຍົກຫ້າ ແລ້ວກໍຂ້າມຫ້າຍົກຫ້າໄປເລີຍ ຈົນສຸດ. ບາດນີ້ເສັ້ນທີຫ້າ ຂ້າມສາມຍົກໜຶ່ງ ຂ້າມສາມຍົກສາມ ຂ້າມສາມຍົກໜຶ່ງ ຂ້າມສາມຍົກສາມ ແລ້ວກໍຂ້າມສາມຍົກໜຶ່ງ ໄປຕະຫຼອດເນາະ. ສາມຍົກສາມ ຂ້າມສາມຍົກໜຶ່ງ ຂ້າມສາມຍົກສາມ ຂ້າມສາມຍົກໜຶ່ງ ຂ້າມສາມຍົກສາມເນາະ. ອັນນີ້ແມ່ນເສັ້ນທີຫ້າ. ບາດນີ້ເສັ້ນທີຫົກ ຂ້າມໜຶ່ງຍົກຫ້າ ແລ້ວກໍຂ້າມຫ້າຍົກຫ້າໄປເລີຍ. ເສັ້ນທີຫົກນີ້ແມ່ນຂ້າມໜຶ່ງຍົກຫ້າ ແລ້ວຂ້າມຫ້າຍົກຫ້າໄປເລີຍຈົນສຸດ. ບາດນີ້ເສັ້ນທີເຈັດ ຂ້າມສອງຍົກສາມ ຂ້າມສາມຍົກໜຶ່ງ ຂ້າມສາມຍົກສາມ ຂ້າມສາມຍົກໜຶ່ງ ເຮັດແບບນັ້ນໄປຕະຫຼອດເນາະ. ອັນນີ້ເສັ້ນທີແປດ ຂ້າມສາມຍົກໜຶ່ງ ເສັ້ນທີແປດນີ້ແມ່ນຂ້າມສາມຍົກໜຶ່ງ ແລ້ວກໍຂ້າມສາມຍົກສາມ ແລ້ວກໍຂ້າມສາມຍົກໜຶ່ງ ແບບນັ້ນເນາະ. ຂ້າມສາມຍົກສາມ ຂ້າມສາມຍົກໜຶ່ງ ຂ້າມສາມຍົກສາມ ຂ້າມສາມຍົກໜຶ່ງ ໄປແນວນັ້ນ. ອັນນີ້ເສັ້ນທີເກົ້າ ເສັ້ນທີເກົ້ານີ້ແມ່ນຍົກໜຶ່ງຂ້າມຫ້າ ຍົກໜຶ່ງເສັ້ນນີ້ມາຂ້າມຫ້າ ແລ້ວກໍຍົກຫ້າຂ້າມຫ້າໄປເລີຍຈົນສຸດ. ບາດນີ້ເສັ້ນທີ 10 ເສັ້ນທີ 10 ນີ້ແມ່ນຍົກສອງຂ້າມສາມ ຍົກສອງສາກ່ອນເນາະ, ຍົກສອງຂ້າມສາມ ແລ້ວຍົກສາມຂ້າມໜຶ່ງ ແລ້ວຍົກສອງຂ້າມສາມ ແລ້ວຍົກສາມຂ້າມໜຶ່ງ ແບບນັ້ນໄປຕະຫຼອດ. ຍົກສອງຂ້າມສາມ ຍົກສາມຂ້າມໜຶ່ງ ແລ້ວກໍຍົກສອງຂ້າມສາມ ຍົກສາມຂ້າມໜຶ່ງ ຕໍ່ໄປ. ລາຍຂອງມັນຈະຄົບ 10 ເສັ້ນນີ້ເນາະ, ບໍ່ແມ່ນເຄິ່ງຄືເນາະ, ມັນເປັນຄົບຮອບ 10 ເສັ້ນນີ້ເນາະ, ເສັ້ນທີໜຶ່ງຫາເສັ້ນທີ 10ນີ້ຄືກັນ. ຖ້າເຮົາສານເສັ້ນທີ 11 ມັນຈະຄືເສັ້ນທີໜຶ່ງ, ເສັ້ນທີ 12ຈະຄືເສັ້ນທີສອງ, ເສັ້ນທີ 13ຈະຄືເສັ້ນທີສາມ, ເຮັດແບບນັ້ນຕໍ່ໆໄປເນາະ. 10 ເສັ້ນນີ້ຖືວ່າຄົບຮອບແລ້ວເດີ. ບາດນີ້ເສັ້ນທີ 11 ຄືເສັ້ນທີໜຶ່ງ ເຮົາກໍເບິ່ງວ່າເສັ້ນທີໜຶ່ງນີ້ມັນເປັນແນວໃດ. ເສັ້ນທີໜຶ່ງນີ້ມັນຍົກໜຶ່ງຂ້າມຫ້າ ແລະ ຍົກຫ້າຂ້າມຫ້າຕະຫຼອດໄປແນວນັ້ນເນາະ. ເຮົາກໍສ້າງເປັນແນວນັ້ນ ເສັ້ນທີ 11 ຄືເສັ້ນທີໜຶ່ງ. ບາດນີ້ເສັ້ນທີ 12 ຄືເສັ້ນທີສອງ. ນີ້ເບິ່ງຂຶ້ນໄປຕາມກັນເດີ ບໍ່ແມ່ນເບິ່ງຖອຍຫຼັງເດ້ ເບິ່ງຂຶ້ນໄປຂະໜານກັນ ເບິ່ງຂຶ້ນໄປເລີຍ. ເສັ້ນທີ 12 ກໍຄືເສັ້ນທີສອງ. ເສັ້ນທີສອງມັນເປັນແນວໃດ ກໍເຮັດຄືມັນເນາະ. ບາດນີ້ເສັ້ນທີ 13 ເສັ້ນທີ 13 ກໍຄືເສັ້ນທີສາມ ນີ້ເສັ້ນທີສາມນີ້ເນາະ ມັນຂ້າມສອງຍົກສາມ ຂ້າມສາມຍົກໜຶ່ງ ກໍເຮັດຄືມັນ. ເສັ້ນທີ 13 ຄືເສັ້ນທີສາມ. ເຮົາກໍມາຈັດແປງບໍ່ໃຫ້ມັນຖີ່ກັນຫຼາຍເນາະ ບໍ່ໃຫ້ມັນຫ່າງມັນຖີ່ ໃຫ້ມັນພໍດີ ມັນແຈບແປະກັນພໍດີເນາະ. ບາດນີ້ເສັ້ນທີ 14 ເບິ່ງເສັ້ນທີສີ່ນີ້ ເສັ້ນທີສີ່ມັນຍົກແນວໃດ ມັນຂ້າມແນວໃດ. ເສັ້ນທີສີ່ຄືເສັ້ນທີສີ່. ບາດນີ້ເສັ້ນທີ 15 ເບິ່ງເສັ້ນທີຫ້ານີ້ ເສັ້ນທີ 15 ເບິ່ງເສັ້ນທີຫ້ານີ້ ເສັ້ນທີຫ້າມັນເປັນແນວໃດ? ມັນຂ້າມສາມຍົກໜຶ່ງ ຂ້າມສາມຍົກສາມ ຂ້າມສາມຍົກໜຶ່ງ ມັນເຮັດແນວນັ້ນກໍເຮັດຄືມັນເນາະ. ເສັ້ນທີ 15 ຄືເສັ້ນທີຫ້າ. ໝາຍຄວາມວ່າເບິ່ງຕາມກັນຂຶ້ນໄປເລີຍ ມັນຂະໜານກັນຂຶ້ນໄປເລີຍ ບໍ່ແມ່ນເບິ່ງຖອຍຫຼັງ ເບິ່ງຂຶ້ນໄປເລີຍເນາະ. ເສັ້ນທີ 16 ຄືເສັ້ນທີຫົກ. ເຮັດແບບນີ້ໄປເລື້ອຍໆ ພີ່ນ້ອງ ເຮັດແບບນີ້ໄປເລື້ອຍໆ ຈົນສຸດຄວາມຕ້ອງການຂອງເຮົາ. ນີ້ເຮົາສານແລ້ວປະມານນີ້ເນາະ ເຮົາເບິ່ງຕາມກັນຂຶ້ນໄປ ແລ້ວກໍສານຂຶ້ນໄປ ຈະໄດ້ລາຍມັນອອກມາແບບນີ້ເນາະ. ມີດອກ ເປັນຮູບຈັດຕຸລັດນີ້ເນາະ ມີດອກຫຼາຍດອກສະຫຼັບກັນຢູ່.